10 ເທັກນິກການເຮັດຄອນເທັນໃຫ້ມີຄຸນນະພາບ ແລະ ດຶງດູດຜູ້ຊົມໃຫ້ໄດ້ຫຼາຍຂຶ້ນເນາະ ພີ່ນ້ອງເນາະ. ໜຶ່ງ ກຳນົດເປົ້າໝາຍ ແລະ ຈຸດປະສົງເນາະ ຂອງການທີ່ເຮົາຈະເຮັດຄອນເທັນຫັ້ນ ເຮົາຕ້ອງໄດ້ກຳນົດຈຸດປະສົງ ແລະ ກະເປົ້າໝາຍ. ຈຸດປະສົງຂອງເຮົານີ້ ເຮົາຈະເຮັດເພື່ອຫຍັງເນາະ ຈຸດປະສົງນີ້ນະ ຖ່າຍທອດບໍ ແລກປ່ຽນບໍ ຫຼືວ່າເຮັດແນວໃດ? ແລະ ກຸ່ມເປົ້າໝາຍທີ່ເຮົາຈະໃຫ້ໄປນີ້ນະ ແມ່ນກຸ່ມເປົ້າໝາຍໃດຂອງຄອນເທັນນີ້ ແບບນັ້ນເນາະ ພີ່ນ້ອງເນາະ. ອັນທີສອງ ທຳການວິໄຈເນາະ ທຳການວິໄຈຫົວຂໍ້ຂອງຄອນເທັນທີ່ເຮົາເຮັດຫັ້ນເນາະ ວ່າເປັນຄອນເທັນທີ່ມີຂໍ້ມູນແຫຼ່ງທີ່ມາເຊື່ອຖືໄດ້ບໍ່ ແລະກະເປັນຄອນເທັນທີ່ກຳລັງຢູ່ໃນປັດຈຸບັນບໍ່ ທີ່ກຳລັງໄດ້ຮັບຄວາມນິຍົມເນາະ ພີ່ນ້ອງເນາະ. ອັນທີສາມ ສ້າງຄອນເທັນທີ່ມີຄຸນຄ່າ. ການສ້າງຄອນເທັນທີ່ມີຄຸນຄ່ານີ້ກະຄືຄວາມໝາຍວ່າ ມັນມີຄຸນຄ່າຕໍ່ສະເພາະກັບໂຕເຮົາ ແລະກະຕໍ່ຜູ້ຊົມເນາະ. ນັ້ນກະຄືເປັນການຖ່າຍທອດຄວາມຮູ້ ວິຊາຄວາມຮູ້ໃດໜຶ່ງເນາະ ບໍ່ວ່າຈະເປັນການແບ່ງປັນຄວາມຮູ້ ຄືຈັ່ງຂ້ອຍເຮັດຄອນເທັນນີ້ເປັນການແບ່ງປັນຄວາມຮູ້ເນາະ ຫຼືວ່າເຮັດການກະເສດ ຫຼືວ່າປຸງແຕ່ງອາຫານຈັ່ງຊີ້ເນາະ. ອັນທີສີ່ເນາະ ໃຊ້ອັນພາສາທີ່ຊັດເຈນ ແລະ ເຂົ້າໃຈງ່າຍ. ເຮົາຈະໃຊ້ຄຳເວົ້າ ແລະ ກະພາສາທີ່ບໍ່ແມ່ນເປັນພາສາທີ່ຊັບຊ້ອນ ເຂົ້າໃຈງ່າຍຕໍ່ກັບຜູ້ຊົມເນາະ ເຂົ້າເຖິງຜູ້ຊົມທີ່ຟັງແລ້ວຈະເອົານຳໄປປະຕິບັດ ເອົານຳໄປເຮັດຫັ້ນນະ ໃຫ້ໄດ້ຈິງເນາະ ໂດຍທີ່ວ່າເຮົາບໍ່ຕ້ອງໃຊ້ຄຳສັບທີ່ຍາກໆ ອັນນີ້ເນາະ. ຂໍ້ທີຫ້າເດີພີ່ນ້ອງເດີ ຂໍ້ທີຫ້ານີ້ແມ່ນໃຊ້ພາບ ແລະ ວິດີໂອທີ່ມີຄຸນນະພາບເນາະ ກະຄືໃຫ້ສຽງ ແສງ ສີ ສຽງ ພາບເນາະ ບໍ່ເບີບໍ່ມົວຈັ່ງຊີ້ນະ ສຽງກະຊັດເຈນ ບໍ່ຄ່ອຍ ບໍ່ມີອັນສິ່ງລົບກວນແວດລ້ອມອ້ອມຂ້າງເນາະ ບໍ່ມີສຽງດົນຕີເຮັດໂນ່ນນັ້ນນີ້ເນາະ ສຽງອຶກກະທຶກຫັ້ນນະ ປະມານນັ້ນເນາະ. ອັນທີຫົກ ບາດນີ້ເນາະ ຕວດສອບ ແລະ ແກ້ໄຂ. ຫຼັງຈາກທີ່ເຮົາເຮັດແລ້ວເນາະ ເຮົາກໍຕ້ອງມາມີການຕັດຕໍ່ແມ່ນບໍ່? ມີການຕັດຕໍ່ ແລ້ວກໍຕ້ອງມາກວດສອບເບິ່ງວ່າຄລິບວິດີໂອທີ່ເຮົາເຮັດນີ້ ມີຈຸດໃດທີ່ບົກຜ່ອງ ເຮົາກໍຕ້ອງໄດ້ມີການແກ້ໄຂເນາະ ເພີ່ມເຕີມເຂົ້າໃສ່ ປະມານນີ້ເນາະ ພີ່ນ້ອງເນາະ. ຂໍ້ທີເຈັດ ໂພສຢ່າງສະໝ່ຳສະເໝີ. ອັນນີ້ຫຼາຍໆຄົນກໍຮູ້ຈັກແລ້ວເນາະ ຫຼາຍໆຄົນກໍໄດ້ນະ ເຂົ້າໃຈແລະ ຮູ້ຈັກແລ້ວ. ເຮົາຕ້ອງໂພສແບບສະໝ່ຳສະເໝີ ບໍ່ແມ່ນໂພສມື້ນີ້ ມື້ອື່ນບໍ່ໂພສ ມື້ຕໍ່ໄປໂພສ ເຮັດອັນນັ້ນແບບວ່າບໍ່ສະໝ່ຳສະເໝີແລ້ວເນາະ. ຂໍ້ທີແປດເນາະ ການໂຕ້ຕອບກັບຜູ້ຊົມ. ຫຼັງຈາກທີ່ເຮົາໂພສໄປແລ້ວເນາະ ເຮົາກໍຕ້ອງໄດ້ໄປໂຕ້ຕອບກັບຜູ້ຊົມທີ່ມາຕອບຢູ່ໃຕ້ຄອມເມັນຂອງເຮົາຫັ້ນເນາະ ໃນຮູບແບບການສ້າງສັນ ເພື່ອດຶງດູດຜູ້ຊົມໃຫ້ມາຕິດຕາມຄອນເທັນຂອງເຮົາຫັ້ນຕໍ່ໄປເນາະ. ບາດນີ້ຂໍ້ທີເກົ້າ ໃຊ້ເຄື່ອງເນາະ ໃຊ້ເຄື່ອງມືໃນການວິເຄາະ. ໂຕນີ້ນີ້ ໃຊ້ເຄື່ອງມືໃນການວິເຄາະນີ້ ເຮົາໜ້າຈະບໍ່ມີເນາະ ເພາະວ່າເຮົາເປັນຄອນເທັນແບບບ້ານໆຫັ້ນນະ ເຮົາຈະໃຊ້ເຄື່ອງມືແບບທີ່ວ່າທັນສະໄໝເຂົ້າມາວິເຄາະວິໄຈແບບປະເພດ AI ບໍ ອີ່ຫຍັງຊີ້ນະ ບໍ່ມີດອກເນາະ ເຮົາບໍ່ມີ ເຮົາບໍ່ສາມາດເຮັດໄດ້. ໂຕຂໍ້ທີ 10 ນີ້ ຂໍ້ທີເກົ້ານີ້ເນາະ ຂໍ້ທີ 10 ນີ້ ມີຄວາມຄິດສ້າງສັນເດີພີ່ນ້ອງເດີ ຂໍ້ທີ 10 ເນາະ ໃຫ້ມີຄວາມຄິດສ້າງສັນ ໃນຄອນເທັນຂອງເຮົາຫັ້ນນະ ຕ້ອງມີຄວາມຄິດສ້າງສັນ ເຮົາຈະສ້າງສັນຄອນເທັນຂອງເຮົານີ້ອອກມາໃນຮູບແບບໃດເນາະ ກໍແລ້ວແຕ່ເນາະ ເຖິງຊິເປັນອັນການແລກປ່ຽນຄວາມຮູ້ກໍຢ່າ ແຕ່ກໍຕ້ອງເປັນຄວາມຮູ້ທີ່ສ້າງສັນ ບໍ່ແມ່ນຄວາມຮູ້ທີ່ບໍ່ສ້າງສັນບໍ່ໄດ້ເນາະ ພີ່ນ້ອງເນາະ. ອັນນີ້ແມ່ນຂ້ອຍນຳຂໍ້ມູນທີ່ເອົາມາເລົ່າໃຫ້ພີ່ໃຫ້ນ້ອງຟັງນີ້ແມ່ນໄດ້ມາຈາກ Meta AI ເນາະ ເປັນຂອງ Meta AI ແລະ ຂ້ອຍໄດ້ສອບຖາມ ແລະ ຂ້ອຍໄດ້ປຶກສາ Meta AI ຕະຫຼອດເນາະ ສຳລັບຂ້ອຍເນາະ ໃນການເຮັດຄອນເທັນ ເພາະວ່າຂ້ອຍເຂົ້າມາ ຂ້ອຍຕ້ອງການ ຈຸດປະສົງ ແລະ ເປົ້າໝາຍຂອງຂ້ອຍຕ້ອງປະສົບຄວາມສຳເລັດຢ່າງແນ່ນອນເນາະ. ເອົາ ຖ້າພີ່ນ້ອງຄິດວ່າຄລິບນີ້ດີເນາະ ມີປະໂຫຍດເນາະ ກະກົດໄລ້ ກົດແຊ ຄອມເມັນເຂົ້າມາເດີພີ່ນ້ອງເດີເນາະ ວ່າ ຈະໃຫ້ປັບປຸງ ແລະ ກໍແກ້ໄຂແນວໃດ. ຂໍຂອບໃຈ.